ດຽວມື້ນີ້ຈະມາສືບຕໍ່ເນາະ ການເກັງກຳໄລມື້ລະ 100 USDT ເນາະທຸກຄົນເນາະ. ດຽວເຮົາມາຕິດຕາມເບິ່ງນຳກັນເນາະ. ເຮົາເທຣດມາເປັນໄລຍະເວລາຫົກມື້ເນາະ ກໍຖືວ່າໄດ້ກຳໄລມາຫ້າມື້ເນາະ ຕິດລົບໜຶ່ງມື້ ກໍຖືວ່າໂດຍລວມເຫຼືອຢູ່ທີ່ 400 ປາຍເນາະ. ເຮົາຈະອອກມາ 100 ເນາະ ຖ້າໄດ້ກໍຖືວ່າເປັນສິ່ງທີ່ດີເນາະ ແຕ່ຖ້າເສຍອີກ ເຮົາກໍຈະຍັງຄົງເຫຼືອກຳໄລຢູ່ທີ່ 300 ປາຍເນາະ. ມາ ເຮົາຈະເຂົ້າໄປທີ່ອໍເດີແລກເລີຍເນາະ ບາຍຂຶ້ນໄປເນາະ. ຄືເທັກນິກການເທຣດແມ່ນ ຫຼັກໆແມ່ນຈະເທຣດຕາມແຮງຊື້ແຮງຂາຍເນາະ. ທີນີ້ເຮົາມາລຸ້ນເບິ່ງນຳກັນເນາະວ່າມັນຈະໄປໃນທິດທາງໃດເນາະ. ອັນນີ້ເປັນການເທຣດໃນຮູບແບບຂອງໄບນາຣີເນາະ ເຮົາເທຣດໃນຄູ່ເງິນດອດຄອຍເນາະ. ມາ ທີນີ້ເຮົາມາລຸ້ນເບິ່ງນຳກັນເນາະວ່າມັນຈະໄປໃນລັກສະນະໃດເນາະ. ຂຶ້ນໄດ້ບໍ່? ໂອ້ ອໍເດີແລກກະແຈບໄປເລີຍເນາະທຸກຄົນເນາະ. ອັນນີ້ເປັນອໍເດີແລກເນາະ ກໍຖືວ່າເຮົາເສຍໄປເນາະ. ດຽວອໍເດີນີ້ເຮົາເດີນຢູ່ທີ່ 30 USDT ເນາະ ຖ້າໄດ້ແມ່ນເຮົາຈະໄດ້ທັງຕົ້ນທຶນ ແລ້ວກະກຳໄລກັບມາພ້ອມເນາະ. ສຳລັບອໍເດີນີ້ເນາະ ມາ ດຽວມາເບິ່ງນຳກັນເນາະທຸກຄົນເນາະ. ສຳລັບແທ່ງທຽນແທ່ງນີ້ເນາະ ມາ ດຽວມາເບິ່ງ ຕະຫຼາດໜ້າຈະເລີ່ມເຂົ້າສູ່ການສະຫຼັບເນາະ. ດຽວເລັ່ງຂໍຂາຍບາດໜຶ່ງເນາະທຸກຄົນເນາະ. ອັນນີ້ເປັນການວິເຄາະຂອງເຮົາຊື່ໆເນາະທຸກຄົນເນາະ ເປັນພຽງການຄາດເດົາເນາະ. ສະນັ້ນຖ້າຫາກວ່າມັນລົງມາກໍຖືວ່າເປັນອີ່ຫຍັງທີ່ໂອເຄເນາະ ແຕ່ຖ້າມັນຂຶ້ນໄປກໍຖືວ່າເຮົາຈະຕິດລົບເນາະທຸກຄົນເນາະ. ອັນນີ້ເປັນການເທຣດເນາະທຸກຄົນເນາະ ກະເປັນອີ່ຫຍັງທີ່ຄ່ອນຂ້າງວ່າມີຄວາມສ່ຽງເນາະ ເຊິ່ງການເກັບກຳໄລ 100 USDT ກໍຖືວ່າເປັນສິ່ງທີ່ບໍ່ໄດ້ງ່າຍເລີຍເນາະທຸກຄົນເນາະ. ໂອ້ ອໍເດີທີສອງກໍບໍ່ວິນເນາະທຸກຄົນເນາະ. ເຮົາເຫຼືອໂອກາດພຽງແຕ່ໜຶ່ງຄັ້ງເທົ່ານັ້ນເນາະ ໃນການທຳກຳໄລຂອງເຮົາເນາະ. ດຽວອໍເດີນີ້ເຮົາຈະລໍເຂົ້າໃນຈັງຫວະທີ່ວ່າມັນໂອເຄທີ່ສຸດເນາະທຸກຄົນເນາະ. ດຽວມາເບິ່ງແທ່ງນີ້ນຳກັນເນາະ. ແທ່ງນີ້ ສຳລັບອໍເດີນີ້ເນາະ ແມ່ນ ໂອ້ໂຫ ມາ ຂາຍບາດໜຶ່ງເນາະທຸກຄົນເນາະ. ທີນີ້ເຮົາມາລຸ້ນເບິ່ງນຳກັນເນາະວ່າມັນຈະລົງມາໃຫ້ເຮົາໄດ້ບໍ່ເນາະທຸກຄົນເນາະ. ຖືວ່າເປັນແທ່ງທຽນທີ່ຄ່ອນຂ້າງວ່າມີແຮງຂາຍເຂົ້າມາຫຼາຍເນາະທຸກຄົນເນາະ ແຕ່ວ່າມັນກະບໍ່ມີອີ່ຫຍັງແນ່ນອນເນາະ ກະເຮົາຕ້ອງມາລຸ້ນເບິ່ງນຳກັນເນາະທຸກຄົນເນາະ. ວ້າວ ສວຍເລີຍເນາະ ອໍເດີທີສາມ ຖ້າມັນວິນໃນອໍເດີແລກນີ້ກໍຖືວ່າເປັນອີ່ຫຍັງທີ່ດີເນາະທຸກຄົນເນາະ. ໂອ້ໂຫ ສະວິງແຮງເນາະ. ຕອນນີ້ມີກຳໄລມາທີ່ 7 USDT ເນາະ. ດຽວມາເບິ່ງອໍເດີຖັດໄປນຳກັນເນາະທຸກຄົນເນາະ. ທີນີ້ພີ່ຈະເທຣດຕາມແທ່ງທຽນເລີຍເນາະ ກໍຄືເປັນແທ່ງທີ່ມີແຮງຊື້ເຂົ້າມາກໍຈະຊື້ຕາມມັນເນາະ ຖ້າເປັນແທ່ງທີ່ມີແຮງຂາຍເຂົ້າມາກໍຈະຂາຍຕາມມັນເນາະ. ມາ ເຂົ້າໄປທີ່ອໍເດີບາຍບາດໜຶ່ງເນາະ. ທີ່ຈິງເນາະທຸກຄົນເນາະ ການເທຣດກໍຖືວ່າເປັນອີ່ຫຍັງທີ່ຄ່ອນຂ້າງວ່າມີຄວາມສ່ຽງເນາະ ຍິ່ງເປັນການເທຣດໄບນາຣີນີ້ຈະຍິ່ງມີຄວາມສ່ຽງເນາະ. ຖ້າຕົ້ນທຶນໜ້ອຍນີ້ຖືວ່າມີໂອກາດທີ່ຈະສູນເສຍເນາະ ຖ້າຫາກວ່າເຮົາບໍ່ເກັ່ງພໍເນາະ. ແຕ່ຖ້າຕົ້ນທຶນຫຼາຍເນາະ ເຮົາກໍອາດຈະມີໂອກາດເກັງກຳໄລໄດ້ເນາະ. ຂຶ້ນໄປກ່ອນ. ໂອເຄ ມື້ວານນີ້ເຮົາພາດໄປເນາະທຸກຄົນເນາະ ແຕ່ວ່າມື້ນີ້ເຮົາຕ້ອງມີກຳໄລເນາະ. ເຈັດມື້ມານີ້ເນາະທຸກຄົນເນາະ ເພາະວ່າເຮົາເທຣດມື້ນີ້ເປັນມື້ທີເຈັດເນາະ ເພາະວ່າທີ່ຈິງແປດມື້ແລ້ວເນາະທຸກຄົນເນາະ ມື້ນີ້ເປັນມື້ທີເຈັດເນາະ ເພາະວ່າເຮົາບໍ່ໄດ້ເທຣດມື້ໜຶ່ງເນາະ ເນື່ອງຈາກວ່າເຮົາໄປຕ່າງແຂວງກັບມາແລ້ວເຮົາບໍ່ໄດ້ເທຣດເນາະ. ໂຫ ມາ ແຮງຂາຍເຂົ້າມາຫຼາຍກໍຈິງເນາະທຸກຄົນເນາະ ແຕ່ວ່າແບງຈະເທຣດຕາມແທ່ງທຽນເນາະທຸກຄົນເນາະ. ເປັນແທ່ງທີ່ມັນບໍ່ໄດ້ເຄີຍເທຣດແລ້ວມັນມັກເສຍເນາະທຸກຄົນເນາະ. ເຮົາເຫັນບໍ່ ມັນຄີກຢູ່ນະທຸກຄົນເນາະ ກໍເລີຍວ່າ ເອົາ ລອງສວນເບິ່ງເນາະ ລອງສວນ ຮູບແບບຂອງຕະຫຼາດເບິ່ງເນາະວ່າ ມັນຈະເຂົ້າທາງຂອງເຮົາບໍ່ເນາະ. ໂອເຄ ວິນເນາະ. ຕອນນີ້ເຮົາມີກຳໄລ 35.75 ແລ້ວເນາະ. ເປົ້າໝາຍຂອງເຮົາຄື 100 USDT ເນາະ, ງົບຕ້ອງຂຶ້ນເປັນ 200 ເນາະ. ຖ້າເຮົາມີຕົ້ນທຶນນີ້ ກໍຖືວ່າມີໂອກາດເກັງກຳໄລໄດ້ງ່າຍເນາະ, ແຕ່ຖ້າບໍ່ມີຕົ້ນທຶນນີ້ ກໍຖືວ່າເປັນອີ່ຫຍັງທີ່ມີຄວາມສ່ຽງ. ແທ່ງນີ້ ມາ ຂໍຂາຍບາດໜຶ່ງເນາະ. ແຮ່ງຂາຍເຂົ້າມາຫຼາຍເກີນເນາະ, ຢ້ານວ່າມັນຈະມີໂອກາດທີ່ຈະລົງມາເນາະ, ເຮົາກໍເລີຍວ່າກົດຂາຍເນາະ. ທີ່ຈິງມັນສະຫຼັບຢູ່ເນາະ, ເຮົາຢາກຕາມສະຫຼັບຢູ່ ແຕ່ວ່າເບິ່ງຢ້ານມັນຈະລົງມາ ກໍເລີຍກົດຂາຍເນາະ. ຊິລົງມາໄດ້ບໍ່ເນາະ? ໜ້າຈະລົງບໍ່ໄດ້ແລ້ວແຫຼະເນາະທຸກຄົນເນາະ. ດຽວປັບເປັນ 30 ບາດ. ຕວດມາວິສຸດທ້າຍໃຫ້ໄດ້ກໍບໍ່ໄດ້ເນາະ. ທີ່ຈິງຄັນເຮົາຕາມສະຫຼັບໄປນີ້ ເຮົາວິນຍາວເນາະທຸກຄົນເນາະ, ແຕ່ວ່າບໍ່ເປັນຫຍັງ. ອັນນີ້ກໍຖືວ່າເປັນຄວາມໝັ້ນໃຈຂອງເຮົາ, ເປັນການວິເຄາະຂອງເຮົາເນາະ. ທີ່ຈິງມັນຢູ່ກ່ອງອິນດິເຄເຕີແບບນີ້ ມັນຄວນຈະມີແຮງຂາຍເຂົ້າມາເນາະ. ວອລຸມກໍຖືວ່າມີແຮງຂາຍເຂົ້າມາຫຼາຍເນາະ. ດຽວເລັ່ງໄດ້ອອກຈາກການສະຫຼັບແລ້ວເນາະ, ເລັ່ງຈະຂໍຕາມຂາຍໄປອີກບາດໜຶ່ງ. ທີນີ້ມາລຸ້ນເບິ່ງນຳກັນເນາະທຸກຄົນເນາະ ວ່າມັນຈະລົງມາໃຫ້ເຮົາໄດ້ບໍ່ເນາະ. ຢ່າບອກໄດ໋ເນາະ, ລົງມາຍາວໆເລີຍກໍຍັງຂຶ້ນໄປຢູ່ບໍ່ໄດ້ໃດ໋ເນາະທຸກຄົນເນາະ. ເບິ່ງນຳກັນເນາະທຸກຄົນເນາະ. ນິ່ງໆ ນິ່ງໆ. ໂອເຄເນາະ, ຖືວ່າເຮົາວິນໄປເນາະ, ໄດ້ເສຍ ໄດ້ເສຍເນາະ ການເທຣດເນາະ. ດຽວເຮົາມາປັບເງິນເນາະທຸກຄົນເນາະ. ທຸກຄັ້ງທີ່ວິນແມ່ນເລັ່ງຈະປັບເງິນເນາະ ເພື່ອບໍ່ໃຫ້ຕົວເອງເນີ້ຍ ເອີ້ນວ່າຫຼົງເນາະ. ບາງເທື່ອເຮົາໄປກົດເງິນຜິດນີ້ ມັນຈະພາດໂອກາດເລີຍເນາະ. ມາ ເຮົາຈະຂາຍຕໍ່ເນາະ, ມີຈະຂາຍຕໍ່ໄປເລີຍເນາະ. ທີນີ້ດຽວມາລຸ້ນເບິ່ງເນາະວ່າມັນຈະລົງມາໄດ້ບໍ່ເນາະ. ແຕ່ວ່າແທ່ງນີ້ຂຶ້ນໄປຄ່ອນຂ້າງວ່າຍາວເລີຍເນາະ. ລົງມາໄດ້ບໍ່ເນາະ? ຫຼືວ່າມັນຈະເປັນແທ່ງຄູ່ເນາະ, ແຮງຊື້ສອງ ແຮງຂາຍສອງ. ລົງມາໄດ້ບໍ່ອີກໜ້ອຍໜຶ່ງ? ອ້າຍ ລົງມາ. ໜ້ອຍດຽວໜຶ່ງກະບໍ່ລົງເນາະ. ບໍ່ລົງແມ່ນ ນີ້ຈະປັບເງິນຂຶ້ນໄປເນາະ. ດຽວມາເບິ່ງເທັກນິກນີ້, ດຽວມາເບິ່ງເທັກນິກນີ້. ຖ້າເປັນແທ່ງທຽນລັກສະນະນີ້ເນາະ ແມ່ນຈະກົດຂາຍຂຶ້ນໄປ ກົດຊື້ຂຶ້ນໄປ. ມັນຕ້ອງຂຶ້ນໄປໄດ້ເນາະ. ດຽວເຮົາກົດຊື້ຂຶ້ນໄປເບິ່ງເນາະ. ໂອ້ໂຫ ແຮງຊື້ເຂົ້າມາຫຼາຍແບບນີ້ເນາະ, ຄວນທີ່ຈະພຸ່ງຂຶ້ນໄປເນາະ. ແຕ່ປັດຈຸບັນຕະຫຼາດເປັນຕະຫຼາດໄຊເວເນາະທຸກຄົນເນາະ, ກໍຄືແບບຂຶ້ນກໍຂຶ້ນໜ້ອຍໜຶ່ງເນາະ, ລົງກໍລົງໜ້ອຍໜຶ່ງເນາະ, ຈະບໍ່ໄດ້ຂຶ້ນລົງຫຼາຍເນາະ. ແຕ່ວ່າແທ່ງນີ້ ເຮົາມາລຸ້ນເບິ່ງນຳກັນເນາະວ່າ ມັນຈະປິດເປັນສີຂຽວໃຫ້ເຮົາໄດ້ບໍ່ ຫຼືມັນຈະສະວິງເນາະ. ບໍ່ໄດ້ເຄີຍເຈີຕະຫຼອດເນາະ ຄືຈຸດທີ່ມັນສະວິງຫັ້ນນະເນາະ. ໂອເຄ ສວຍ. ຫຼັງຈາກວິນແມ່ນຈະໄດ້ປັບເງິນທຸກຄັ້ງ, ຈະໄດ້ປັບເງິນເພື່ອທີ່ຈະກຽມເຂົ້າອໍເດີຖັດໄປເນາະ. ຕະຫຼາດຄ່ອນຂ້າງວ່ານິ່ງ ນິ່ງແຮງເນາະ, ເນື່ອງຈາກອິນເຕີເນັດຊ້າແດ່ເນາະທຸກຄົນ. ຖ້າອໍເດີນີ້ເປັນແຮງຂາຍໃຫຍ່ແບບນີ້ເນາະ, ມາ ດຽວຈະຂາຍບາດໜຶ່ງເນາະ. ຄິດວ່າມັນໜ້າຈະມີໂອກາດລົງມາແຕະກັບອິນດິເຄເຕີເນາະ, ກໍຄືເສັ້ນສີຟ້ານີ້ເນາະ. ຄິດວ່າມັນມີໂອກາດທີ່ຈະລົງມາເນາະ, ກໍເລີຍວ່າກົດຂາຍເນາະທຸກຄົນເນາະ. ເນື່ອງຈາກວ່າທີ່ຜ່ານມາມັນກະເອີ້ນວ່າເປັນແທ່ງຄູ່ແດ່ເນາະ, ສະນັ້ນເຮົາກໍເລີຍບວກກັບອົງປະກອບຫຼາຍໆຢ່າງເນາະ ມາຕີລວມໃສ່ການວິເຄາະ ກໍເລີຍວ່າ ທຳການຕັດສິນໃຈທີ່ຈະກົດລົງມາເນາະ. ນິ່ງ ໂອເຄ ຕອນນີ້ເຮົາມີກຳໄລຢູ່ທີ່ 77 USDT. ດຽວເຮົາຈະປັບເງິນເນາະທຸກຄົນ ປັບເງິນເອົາໄວ້ເລີຍເນາະ ເພື່ອທີ່ຈະບໍ່ໃຫ້ເຮົາຫຼົງເນາະ. ຖ້າເຮົາບໍ່ປັບເງິນແມ່ນເວລາເຮົາວິນເນາະ ເຮົາຈະບໍ່ໄດ້ຕາມເປົ້າ ແຕ່ເວລາເຮົາເສຍເນາະ ມັນກໍດີເນາະ ຄັນວ່າເຮົາໄປໜ້ອຍເນາະ. ຄິດວ່າມັນລົມຮອດອິນດິເຄເຕີ ມັນໜ້າຈະຂຶ້ນໄປເນາະ ເພາະວ່າແທ່ງນີ້ມັນບໍ່ຍອມທີ່ຈະລົງມາເນາະ. ເຮົາຈະເຫັນລັກສະນະທີ່ຄ້າຍໆກັນເນາະ ນີ້ ແຕ່ວ່າຫວັງວ່າແທ່ງນີ້ຈະຂຶ້ນໄປເນາະ ລັກສະນະມັນຈະຄ້າຍໆກັນເນາະ. ຄືທຸກຄັ້ງທີ່ເທຣດແມ່ນມັນຈະເນັ້ນໃສ່ອະດີດເນາະທຸກຄົນເນາະ ເນັ້ນໃສ່ອະດີດ ກໍຄືກັອບປີ້ຕະຫຼາດເນາະ ກັອບປີ້ຕະຫຼາດ ກັອບປີ້ອະດີດຂອງມັນເນາະ ທີ່ມັນເຄີຍມີມາ. ເປົ້າໝາຍຂອງເຮົາເຫຼືອໜ້ອຍໜຶ່ງເນາະທຸກຄົນເນາະ ຕອນນີ້ຍັງເຫຼືອຢູ່ 8 USDT ເນາະທຸກຄົນເນາະ 8 ຈຸດປາຍເນາະ. ທີນີ້ເຮົາມາເບິ່ງແທ່ງນີ້ນຳກັນ ໂອ້ໂຫ ພະຍາຍາມທີ່ຈະຂຶ້ນຫຼາຍເທື່ອ ແຕ່ວ່າມີແຮງຂາຍແຊກເຂົ້າມາເນາະ. ມາ ເຮົາຂາຍໄປເລີຍເນາະ ເພາະວ່າມັນພະຍາຍາມຂຶ້ນຫຼາຍເທື່ອ ແຕ່ຍັງມີແຮງຂາຍຜັກດັນລົງມາເນາະ. ສຳລັບດຽວນີ້ເຮົາກົດລົງມາ ດຽວມາລຸ້ນເບິ່ງນຳກັນເນາະ ອໍເດີສຸດທ້າຍນີ້ ມັນຈະເປັນຈັ່ງໃດເນາະ ມັນຈະລົງມາໃຫ້ເຮົາໄດ້ບໍ່ເນາະ. ອໍເດີສຸດທ້າຍນີ້ເປັນອໍເດີທີ່ເຈີຕະຫຼອດເນາະ ໃນການເທຣດແຕ່ລະມື້ທີ່ຜ່ານມາເນາະ. ໂອ້ໂຫ ຂຶ້ນໂຄດຍາວເລີຍ. ຍັງອີກອໍເດີດຽວນະເນາະ ອໍເດີດຽວເທົ່ານັ້ນນະເນາະທຸກຄົນ. ມາ ສຳລັບອໍເດີນີ້ເນາະ ເລີ່ມບໍ່ຕ້ອງວິເຄາະກໍໄດ້ເນາະທຸກຄົນ ອໍເດີນີ້ເນາະ. ໃຜທີ່ຕິດຕາມຢູ່ກໍໜ້າຈະຮູ້ວ່າເຮົາຄວນທີ່ຈະກົດໄປທີ່ອໍເດີໃດ. ມາ ທີນີ້ເຮົາຕ້ອງມາລຸ້ນເບິ່ງນຳກັນນັ້ນແຫຼະເນາະທຸກຄົນເນາະ ວ່າມັນຈະໄປໃນທິດທາງໃດເນາະ ມັນຈະຂຶ້ນ ຫຼືວ່າມັນຈະລົງມາເນາະທຸກຄົນເນາະ. ໂອ້ໂຫ ແຮງຂາຍ ດັນຂຶ້ນໄປອີກໄດ້ບໍ່? ອີກໜ້ອຍໜຶ່ງ ອີກ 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 ໂອເຄ ວິນເນາະ. ກໍຖືວ່າເປັນອີ່ຫຍັງທີ່ໂອເຄເນາະທຸກຄົນເນາະ. ເຮົາຈະເຫັນເນາະ ຫຼັກການນີ້ເນາະ ການເທຣດແບບນີ້ເນາະ ມັນຈະມັກເປັນເນາະ ອະດີດຂອງມັນ ມັນຈະມັກເປັນເນາະທຸກຄົນເນາະ. ເຖິງມັນຈະລົງມາຍາວໆ ມັນກໍມັກຈະຂຶ້ນໄປເນາະ ເຫັນບໍ່ເນາະ ຄືຈັງຫວະແບບນີ້ເນາະ ຈັງຫວະແບບນີ້ເນາະ. ສະນັ້ນ ໃນກໍລະນີທີ່ວ່າເປັນເທຣນຂາຂຶ້ນເນາະ ເຮົາບໍ່ຄວນແທ້ໆ ກໍຄືບໍ່ຄວນກົດຂາຍເນາະ ແລະ ໃນກໍລະນີທີ່ເປັນເທຣນຂາລົງ ສິ່ງທີ່ເຮົາບໍ່ຄວນຄືການບໍ່ຄວນກົດຊື້ເນາະ ເພາະວ່າມັນເຮັດໃຫ້ເຮົາເສຍງ່າຍໆເນາະ ຄືຈັງຫວະນີ້ເນາະ ເຫັນບໍ່? ມັນຂຶ້ນໄປປາກຍາວ ມັນກໍຍັງລົງມາເນາະ. ອັນນີ້ແຫຼະຄືຄວາມສ່ຽງເວລາທີ່ເຮົາກົດສວນເທຣນເນາະ. ສຳລັບຄລິບນີ້ເນາະທຸກຄົນເນາະ ກໍຖືວ່າປະມານນີ້ເນາະ ເຮົາກໍຖືວ່າມີກຳໄລຕາມເປົ້າເນາະ ກໍຖືວ່າເກີນເປົ້າມາ 4.75 ເນາະ. ຖືວ່າໃນເວລາ 7 ມື້ຜ່ານມາ ເຮົາໄດ້ກຳໄລ 534 ເນາະ ຖືວ່າເຮົາຢຸດໄປມື້ໜຶ່ງບໍ່ໄດ້ເທຣດ ແລ້ວກໍອີກມື້ໜຶ່ງຄືເຮົາຕິດລົບເນາະ ຕິດລົບ 100 ເນາະທຸກຄົນເນາະ. ສຳລັບຄລິບນີ້ກໍປະມານນີ້ເນາະທຸກຄົນເນາະ ກໍຢາກຈະຢ້ຳທຸກຄົນເນາະວ່າ ການລົງທຶນມີຄວາມສ່ຽງເນາະ ໃຜທີ່ບໍ່ມີຄວາມຮູ້ ບໍ່ຄວນລົງທຶນເດັດຂາດເນາະທຸກຄົນເນາະ. ສຳລັບຄລິບນີ້ກໍຖືວ່າປະມານນີ້ເດີທຸກຄົນເດີ ບາຍບາຍ.